ແຕງ ໂອ້ ພາມາເບິ່ງເປັດເນາະ ມີແຕ່ໂຕໃຫຍ່ໆ. ເປັດຢູ່ນີ້ເຂົາແບບບໍ່ຕ້ອງຄອຍລະມັດລະວັງຕົວເອງເນາະທຸກຄົນ ບໍ່ມີໃຜມາເຮັດຫຍັງ ແລ້ວກໍບໍ່ຢ້ານຄົນນຳເນາະ ຄວາມປອດໄພ 100% ເນາະ. ອັນນີ້ເຂົາເກີດຕາມທຳມະຊາດ ເຂົາຫາກິນຕາມທຳມະຊາດເນາະ. ນີ້ ແລ່ນມາແລ້ວ ເບິ່ງເພິ່ນເບິ່ງ ເພິ່ນແນມເບິ່ງ ໂຕບັກໃຫຍ່ນີ້ ສະແດງວ່າປີນີ້ເພິ່ນບໍ່ໄດ້ອອກລູກເນາະ ເພາະວ່າປີທີ່ແລ້ວນີ້ເຫັນແບບລູກນ້ອຍໆ ອີ່ຫຍັງປະມານນີ້ເນາະ ລູກແບບກຳລັງນ້ອຍໆ ເບບີຂອງເປັດນະເນາະ ເດັກນ້ອຍຂອງເປັດ ຈັກເຂົາເອີ້ນຫຍັງ ລູກນ້ອຍໆເນາະ. ຕອນນີ້ມັນໃຫຍ່ເບິດແລ້ວ ອາຍຸກໍປະມານປີໜຶ່ງ ຫຼື ປີກວ່າເນາະ. ສະແດງວ່າປີນີ້ເພິ່ນບໍ່ໄດ້ອອກໄຂ່ ແລ້ວກໍບໍ່ໄດ້ມີລູກນ້ອຍ. ລູກນ້ອຍເພິ່ນມີເມື່ອປີທີ່ແລ້ວນະ ມັນກໍໃຫຍ່ໄປແລ້ວນີ້ ອາຍຸປະມານປີກວ່າ. ເປັດຕາມທຳມະຊາດ ເປັດແຄນາດາ ບໍ່ຕ້ອງຄອຍລະມັດລະວັງຄົນ ບໍ່ຕ້ອງຢ້ານໃຜມາຈັບໄປກິນ. ຜູ້ຊາຍນ້ອຍ ຢູ່ກາງຝູງເປັດ ຜູ້ຊາຍນ້ອຍ. You no step on the poo, okay? ຫ້າມຢຽບຂີ້ເດີ້ ໄປແລ້ວ ຫ້າມຢຽບຂີ້ເປັດ. ຖ້າເປັນບ້ານເຮົານີ້ບໍ່ເຫຼືອຈັກໂຕ ເພາະວ່າບ້ານເຮົານົກໂຕນ້ອຍໆເຂົາກໍກິນເນາະ ກະປອມອີ່ຫຍັງກ່ອນນະ ກະປອມກາ ເຂົາກໍກິນບ້ານເຮົາເນາະ ບໍ່ມີອີ່ຫຍັງໃຫ້ເຫຼືອ ເພາະວ່າເຂົາກິນຈົນເບິດ. ຖ້າເປັດພວກນີ້ໄປຢູ່ບ້ານເຮົາກໍຄືຊິບໍ່ເຫຼືອບໍ່ຫຼໍອີ່ຫຍັງເລີຍເນາະ ເຫຼືອແຕ່ວິນຍານ. ແຕ່ຢູ່ນີ້ເຂົາ ຄົນແຄນາດາຊິເຮັດອີ່ຫຍັງ ຊິຕົກປາຕ້ອງມີໃບອະນຸຍາດ ຊິໄປລ່າກວາງຕ້ອງມີໃບອະນຸຍາດເນາະ ມີໃບອະນຸຍາດຄືໃບເສຍພາສີ ຊິມາຈັບເປັດກໍຕ້ອງມີໃບອະນຸຍາດເນາະ. ແຕ່ສ່ວນມາກເຂົາບໍ່ມາຈັບກິນແບບນີ້ເນາະ ເປັດ ນອກຈາກຕົກປາແບບນີ້ເນາະ. ເອົາ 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 ຄືຊິຕີກັນແຫຼະ. ອັນນັ້ນໂຕນ້ອຍ ໜ້າຈະເປັນໂຕເມຍ ຊິຕີກັນແຫຼະເດ້ ບັດນີ້ເຈົ້າ ໄລ່ກັນ. ຊາຍນ້ອຍຍ່າງໄປຍ່າງມາ ຍ່າງເບິ່ງຂີ້ເປັດ. ອຸ້ຍ ເປັນຕາສະອອນ ໂຕໃຫຍ່ຄັກ. ຢູ່ຄອຍແນວນີ້ຫາເບິ່ງຍາກເດ້ ນອກຈາກທະເລສາບວັງນີ້ນີ້ ຊິບໍ່ມີເປັດວັງ ບໍ່ມີເປັດ ທະເລສາບວັງອື່ນບໍ່ມີເລີຍເນາະ ຫາເບິ່ງຍາກ. ຢາກເບິ່ງເປັດຕ້ອງມາວັງນີ້ ທະເລສາບນີ້ເລີຍ. ທັງເບິດນີ້ປະມານ 30 ຫຼື 40 ໂຕ ຄິດວ່ານະ ສອງ ສີ່ ຫົກ ແປດ 10 12 14 16 18 20 22 24 ຢ່າ ປະມານ 40 ກວ່າໂຕ. ສຽງກໍຈະດັງຢູ່ເນາະ ເພາະມັນມີລົດມາຈອດເອົາ ດູດເອົານ້ຳໃນທະເລສາບວັງນີ້ເນາະ ເພື່ອຈະໄປລາດຖະໜົນນັ້ນເອງເນາະ ເຂົາຈະໄປເຮັດຖະໜົນ ສຽງກໍຈະດັງແດ່ໜ້ອຍໜຶ່ງ. ຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມວິດີໂອນີ້ເນາະ ເພາະວ່າສຽງດັງແດ່ເນາະ ສຽງເຮົາເວົ້າກໍຈະຄ່ອຍໆແດ່ເນາະ. ແລະຂອບຄຸນທຸກຄົນທີ່ເຂົ້າມາຮັບຊົມວິດີໂອນີ້ເນາະ. ຢ່າລືມກົດໄລ ກົດ Subscribe ໃຫ້ແດ່ເດີ້ ກົດຕິດຕາມໃຫ້ແດ່ເດີ້ຈ້າ ຈະໄດ້ມີກຳລັງຈິດກຳລັງໃຈເຮັດວິດີໂອວິຖີຊີວິດຂອງຊາວລາວເນາະ ແລະຄອບຄົວໃຫ້ເບິ່ງເນາະ. ນີ້ເລີຍ ເບິ່ງເປັດຫຼິ້ນ ເບິ່ງເປັດລອຍນ້ຳ. ເປັດມຸດນ້ຳໄດ້ເນາະ ແຕ່ເຂົາບໍ່ຈົມເນາະ. ຄືຄຳໂບລານເຂົາວ່າອີ່ຫຍັງກໍນະ ນ້ຳຖ້ວມຫຼັງເປັດ ບໍ່ມີວັນທີ່ນ້ຳທີ່ຈະຖ້ວມຫຼັງເປັດເນາະ ເພາະວ່າເປັດມັນບໍ່ຈົມແບບນີ້ເລີຍເນາະ. Wow, are you happy now? ພະເອກ ພະເອກວິດີໂອເຮົາ ຜູ້ຊາຍນ້ອຍ. ລາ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 . ບັນຍາກາດມື້ນີ້ກໍຈະມີລົມພັດເຢັນໆເນາະ ແລ້ວກະບໍ່ຮ້ອນ ບໍ່ຮ້ອນຫຼາຍ ມີລົມພັດມານຳແດ່ ປະມານ 25 23 ປະມານ 25 ອົງສາ ຫຼືເກືອບ ນັ້ນແຫຼະ ປະມານນີ້ເນາະ. ເປັນເລີຍ. ຍ່າງຫຼິ້ນ ພຸ້ນນະ ໄລ່ເປັດໜີເບິດແຫຼະ ພຸ້ນ ຂີ່ເປັດ. ອ້າວ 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 fall down ດຽວລົ້ມ ລະວັງຢຽບ so many so many poo. ທະເລສາບລອບໆ ທະເລສາບບາງນີ້ກໍຈະໃຫຍ່ແດ່. ຢູ່ພຸ້ນກໍພໍ່ລູກເພິ່ນຕົກປາເນາະ ຕົກປາເລ່ນໆ ຕົກກໍບໍ່ໄດ້ດອກ ຕົກເລ່ນໆ ມາຝຶກສະມາທິເດັກນ້ອຍ ໃນຊ່ວງປິດເທີມເນາະ ຫາກິດຈະກຳໃຫ້ເຂົາເຮັດແບບນີ້ເນາະ ຢູ່ເຮືອນຫຼາຍກໍບໍ່ດີ. ນີ້ເລີຍ ເປັດກາບກາບ. ໂດດໄປໂດດມາ ພະເອກ MV ນີ້ ຫຼິ້ນກັບຂີ້ເປັດ ຫຼິ້ນກັບຂີ້ເປັດ. ເອົາ ເອົາ ອ້າວ ຢຽບໄປແລ້ວນະ. ນີ້ເລີຍ ສຳລັບວິດີໂອນີ້ກໍຈົບພຽງສ່ຳນີ້ລະເນາະ. ຂອບຄຸນທຸກຄົນທີ່ເຂົ້າມາຮັບຊົມເດີ້.